ມາເຮັດໄຂ່ເຄັມກິນງ່າຍໆ ພຽງແຕ່ 7 ມື້ກໍໄດ້ກິນແລ້ວທຸກຄົນ. ວັດຖຸດິບ ແລະ ສ່ວນປະກອບຂອງການເຮັດໄຂ່ເຄັມ ໄຂ່ໄກ່ ຫຼື ໄຂ່ເປັດກໍໄດ້ເດີ້ ແຕ່ວ່າຂ້ອຍໃຊ້ໄຂ່ໄກ່. ໄຂ່ໄກ່ຢູ່ພີ້ຈະມີສອງສີ ແລ້ວກໍຈະມີນ້ຳສົ້ມສາຍຊູ ແລະ ເກືອ. ເທນ້ຳສົ້ມສາຍຊູໃສ່ຖ້ວຍ ຫຼືວ່າໃສ່ໝໍ້ທີ່ອ່າວເລິກໆໜ້ອຍໜຶ່ງ ເອົາໄຂ່ລົງໄປວາງໃສ່ ຄ່ອຍໆວາງ ຈັ່ງໃຫ້ໄຂ່ແຕກ. ຖ້າຫາກໄຂ່ແຕກໃຊ້ບໍ່ໄດ້ເດີ້ທຸກຄົນ. ຫຼັງຈາກທີ່ເອົາໄຂ່ມາວາງໃສ່ເບິດແລ້ວ ນາງກໍຈະແຊ່ໄປປະມານ 10 ນາທີ. ໃນລະຫວ່າງທີ່ແຊ່ກໍຈະມີຟອດນ້ອຍໆ ເຫັນຟູຂຶ້ນມາແບບນີ້ ມັນກໍຄືປະຕິກິລິຍານ້ຳສົ້ມສາຍຊູໄປກັດເປືອກໄຂ່. ແຊ່ໄປ 5 ນາທີ ແລ້ວມາກັບໄຂ່ ເອົາທາງລຸ່ມຂຶ້ນມາທາງເທິງ ແລ້ວກໍແຊ່ໄປຕື່ມອີກ 5 ນາທີ ລວມທັງເບິດກໍເປັນ 10 ນາທີ. ຫຼັງຈາກທີ່ກັບໄຂ່ແລ້ວ ນາງກໍຈະແຊ່ໄປຕື່ມອີກ 5 ນາທີ. ຜ່ານໄປອີກ 5 ນາທີ ພໍດີຄົບ 10 ນາທີ ນາງກໍຈະເອົາໄຂ່ອອກຈາກນ້ຳສົ້ມສາຍຊູ ແລ້ວຈັບອອກຈາກຖ້ວຍ. ລະວັງແດ່ ເພາະວ່າຢ້ານໄຂ່ແຕກ ເພາະວ່າເປືອກໄຂ່ຈະບາງຂຶ້ນ ຈະເຮັດໃຫ້ແຕກໄດ້ງ່າຍຂຶ້ນ. ຫຼັງຈາກນັ້ນກໍໃຊ້ມືຖູໆເປືອກໄຂ່ຈົນອອກມາເປັນແບບນີ້ເລີຍ. ແນວເຄືອບໄຂ່ນະຈະອອກໄປ. ຖູໄປຈົນຄົບທຸກໜ່ວຍເລີຍ. ເວລາຖູກໍຄ່ອຍໆຖູເນາະ ເພາະວ່າຢ້ານໄຂ່ແຕກອີກແລ້ວ. ຖ້າຫາກໄຂ່ແຕກລະໃຊ້ບໍ່ໄດ້. ນາງກໍຈະໃຊ້ເວລາຖູໄປຖູໄປຈົນແລ້ວທຸກໜ່ວຍເລີຍ ແລ້ວກໍຈຶ່ງເອົາໄປລ້າງທຳຄວາມສະອາດ. ເປີດນ້ຳໃສ່ຖ້ວຍແບບນີ້ ແລ້ວກໍລ້າງໄປເທື່ອລະໜ່ວຍເທື່ອລະໜ່ວຍແບບນີ້ ຈົນແນວທີ່ຕິດເປືອກໄຂ່ຫັ້ນອອກໃຫ້ເບິດເລີຍ. ຄ່ອຍໆຖູຄືເກົ່າເດີ້ ຢ່າຖູແຮງ ເພາະວ່າໄຂ່ຈະແຕກທຸກຄົນ. ຫຼັງຈາກທີ່ລ້າງທຳຄວາມສະອາດແລ້ວ ກໍຈະເອົາໄຂ່ລົງມາທາໃສ່ເກືອ ໂດຍທີ່ບໍ່ຕ້ອງເຊັດໄຂ່ ໃຫ້ໄຂ່ປຽກໆແບບນັ້ນເລີຍ ກໍເອົາມາທາເກືອໃສ່ແບບນີ້ເນາະ. ເອົາເກືອມາໂປະໆໃສ່ໃຫ້ໜາໆໜ້ອຍໜຶ່ງ ໃຫ້ເກືອຫັ້ນເຄືອບໄຂ່ໄວ້ ໃຫ້ເກືອເຄືອບໄຂ່ໄວ້ຫຼາຍທີ່ສຸດແບບນີ້ເລີຍ. ນາງກໍຈະເຄືອບໄປແບບນີ້ຈົນໃຫ້ຄົບເບິດທຸກໜ່ວຍ. ຫຼັງຈາກທີ່ທາເກືອໄປແບບນີ້ແລ້ວ ແລ້ວກໍຈະເອົາໄປວາງໃສ່ໃນຂວດ ໃນໂຫຼ ວ່າໃນໄຫ. ຜູ້ໃດມີພາຊະນະທີ່ສາມາດປິດຝາໄດ້ ກໍເອົາມາໃສ່ໄດ້ເລີຍ. ນາງກໍຈະເອືອບໄປເລື້ອຍໆ ຈົນຄົບເບິດທຸກໜ່ວຍເລີຍ ແລ້ວກໍໄປໃສ່ໃນໂຖ. ຫຼັງຈາກທີ່ເອືອບເກືອເບິດທຸກຢ່າງແລ້ວ ນາງກໍຈະແຊ່ ຫຼືວ່າໝັກໄຂ່ໄປປະມານ 7 ມື້ ໃຊ້ເວລາ 7 ມື້ທຸກຄົນ. ສ່ວນນ້ຳສົ້ມສາຍຊູຫັ້ນບໍ່ຕ້ອງຖິ້ມ ເອົາມາໃສ່ຂວດນ້ຳດື່ມແບບນີ້ ແລ້ວກໍເອົາໄປໄວ້ ເອົາໄວ້ໃຊ້ເທື່ອໜ້າໄດ້ອີກຕື່ມ. ແລະແລ້ວຫຼັງຈາກທີ່ຜ່ານໄປ 7 ມື້ ໜ້າຕາຊິອອກມາເປັນແບບໃດ ມາລຸ້ນກັນເລີຍ. ກ່ອນອື່ນເບິດກໍເອົາມາລ້າງເກືອອອກກ່ອນ ແລ້ວຈຶ່ງເອົາໄປຕົ້ມໃສ່ນ້ຳຮ້ອນ. ນາງຈະໃຊ້ເວລາຕົ້ມໄປ 8 ນາທີ. ຫຼັງຈາກທີ່ຕົ້ມແລ້ວ ໜ້າຕາກໍຈະອອກມາເປັນແບບນີ້ເລີຍ. ໄຂ່ຂາວຈະເຄັມພໍດີພໍດີແຊບ ແຕ່ໄຂ່ແດງຫັ້ນບໍ່ເຄັມປານໃດ. ໜ້າຕາອອກມາເປັນຕາແຊບຕາແຊບທຸກຄົນ.